ອັນນີ້ຄືເຮົາເຂົ້າມາຢູ່ພາຍໃນເລີຍເນາະ ຢູ່ໃນໂດມເທີມິນອນພາກ ສະຖານີລົດໄຟໂພນໂຮງ. ການເຂົ້າ ເຮົາຊື້ແລ້ວ ມັນໂຕສະແກນ ໂຕເຂົາເຈົ້າປຣິ້ນອອກມາ ມັນໃຊ້ບໍ່ໄດ້ເນາະ ມັນສະແກນບໍ່ໄດ້ ກໍເລີຍຕ້ອງເບິ່ງຕາມໂຕເຂົາສົ່ງທາງອອນລາຍ ກໍເລີຍຊິຊ້າແດ່ໜ້ອຍໜຶ່ງ. ເພິ່ນໃຫ້ໄປທາງດຽວກັນເບິດເນາະ. ກໍຕ້ອຍໄປທາງພຸ້ນ. ທີ່ນີ້ຈະມີຫ້ອງນ້ຳ ມີນ້ຳດື່ມ ມີນ້ຳຮ້ອນນ້ຳເຢັນເນາະ. ເດ້ ສາມາດກົດໄດ້ ຫ້ອງພິເສດ ຫ້ອງ ມາພັກຢູ່ພີ້ໝົດເດີ. ເພິ່ນໃຫ້ມາພັກເບື້ອງນີ້ໝົດ ອັນນັ້ນໃຫ້ໂຍມເພິ່ນ ພັກຕົວນີ້ກໍໄດ້. ໂດຍ ໂດຍ. ກົດວິດີໂອນຳເດີ ຕົວສີແດງ. ຍາດໂຍມກຳລັງເຂົ້າມາລະ. ອັນນີ້ເຮົາຢູ່ພາຍໃນສະຖານີໂພນໂຮງ. ປູ ປູ ມານັ່ງເບື້ອງນີ້ຫັ້ນນະ ນັ່ງເບື້ອງນີ້. ໂດຍ ໜຶ່ງ ສອງ ສາມ ໂດຍ ໄດ້ແລ້ວຫັ້ນນະ. ໂອ້ ແມ່ນບໍ່? ໂອ້ ມັນປັບເປັນໂປເຟ ໂປເຟ. ມີແອຕົວໃຫຍ່ນະ. ຄະນະເຮົາຊິໄປສະຫຼອງສັດທາແມ່ຕູ້ຈັນນວນຢູ່ແຂວງບໍ່ແກ້ວ ເພິ່ນນິມົນໄປເນາະ. ກໍໄດ້ຄະນະສົງວັດປ່ານາດີເຮົາກໍໄດ້ໄປສະຫຼອງສັດທາຍາດໂຍມເພິ່ນຢູ່ແຂວງບໍ່ແກ້ວ. ອັນນີ້ເປັນເທື່ອທີສອງ ເຮົາໄປປີທຳອິດກໍຄືປີ 2023 2 ປີກວ່າໆແລ້ວ. ອັນນີ້ເຮົາກໍໄດ້ໄປນິມົນອີກ ເພາະວ່າແມ່ຕູ້ເພິ່ນ ບ້ານເກີດເພິ່ນຢູ່ພຸ້ນ. ຄະນະສົງເຮົາກໍໄປເກືອບ 20 ກວ່າອົງພຸ້ນເດ້ 20 ອົງ ຄູບາອາຈານນີ້. ແຕ່ວ່າຄົນຂຶ້ນຢູ່ນີ້ກໍຫຼາຍເຕີບຢູ່ນີ້ ເກືອບເປັນ 100 ພຸ້ນນະ ເພາະວ່າສະຖານີຕົວນີ້ເປັນສະຖານີຍ່ອຍ. ໂອ້ ວ່າສ່ວນຫຼາຍຄັນວ່າລົດໄຟຄວາມໄວສູງຈອດນີ້ແຮ່ງຊິຫຼາຍ. ອັນນີ້ສະເພາະແຕ່ລົດທຳມະດາຈອດ ລົດໄຟທຳມະດາ ສາຍທຳມະດາ. ຄືຂອງເຮົານີ້ທຳມະດາຢູ່ ແຕ່ວ່າກໍແລ່ນໄວເຕີບ ແລ່ນສູງສຸດ 120 ກິໂລຕໍ່ຊົ່ວໂມງ ແຕ່ວ່າຊິແລ່ນ 110 120.